ກາບທັກທາຍສະບາຍດີພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຕອນບ່າຍໆ ຢູ່ທີ່ບ້ານຂອງສາວພອນຄົນສວຍ. ເຈົ້າ ຍິ້ມເປີຍໆ ໄດ້ຍິນຄຳວ່າຄົນສວຍ. ອ້າຍເກີກທຳອະໄລຄັບ ອ້າຍເກີກ? ສະຫວັດດີຄັບ. ສະຫວັດດີຄັບ. ສະບາຍດີ. ສະຫວັດດີຄັບ. ສະບາຍດີເດີ. ສະບາຍດີບໍ່? ສະບາຍດີ ສະບາຍດີ. ສະບາຍດີບໍ່? ສະບາຍດີ. ກິນຫຍັງນະ? ຫຍັງບໍ່? ກິນຫຍັງ? ບິນບໍ່? ຮະ? ຄືຊິຮ້ອນແຮງແຫຼະ ການຕໍ່ໂຕບເຮົາ ກິນນ້ຳມະຂາມພຸ້ນ. ຕັ້ງແຕ່ຕັດຜົມມານີ້ ຄືວ່າຈະຈ່ອຍລົງເນາະ. ໄປຕີລູກລາວ. ສະບາຍດີສາວພອນ ສາວພອນຄົນສວຍ. ເບິ່ງ ສະບາຍດີ. ຄືຊິເມື່ອຍແຮງນະ ຖ້າສະບາຍດີ. ເຮັດຫຍັງຄຸມື້ນີ້? ຫາໄກ່ເລື່ອຍ. ຫາໄກ່ເລື່ອຍ ຫາຂີ້ຫຍັງກໍເຂົາວ່າ ຂີ້ຍາງເນາະ ຂີ້ຕົກ. ໂອ້ ລູກເພິ່ນນອນໄປພີ່ນ້ອງ ເວົ້າແຮງບໍ່ໄດ້ເດີ ລູກເພິ່ນຕື່ນ. ອັນນັ້ນບໍ່ ທີ່ຈະມັດ ຄືວ່າມື້ນັ້ນກໍໄປເມືອງຊົນໄປຂາຍບໍ່? ໄປຂາຍເມືອງຊົນໝົດແລ້ວເນາະ. ອໍ ເຂົາຊື້ດີເນາະ. ເອົາລຸງແກະໃຫ້ພໍ່ຢອກ 500,000 ເນາະ. 500,000 ເລີຍ. ອໍ ອັນລະເທົ່າໃດນະ? ອັນລະ 10 50,000. 40. ປາດໂທ້ ຂ້ອຍໄດ້ 10 ເຫຼັ້ມ. ອັນລະ 40,000 ພຸ້ນ. ບໍ່ 10,000. 10,000 ຫ້າອັນກະ 50 ໄປນະ. ເອີດອ່ອນ ໄປເປີອາຍຢູ່ ການາຍກະພະເລເອົາກໍຢູ່ເດີ ຈູດເດີ ພຸ້ນ ຈູດ ໄປເຮົາອ່ະ ຈະໄດ້ມັນຕີຫົວຂ້ອຍຕາຍແຫຼະ. ມື້ນີ້ມັນຮູ້ສຶກວ່າເພິ່ນອີ່ຫຍັງຈະໄດ້ບຸ. ປຽກໄໝ ກໍ ກໍໄໝ ສົງໄສບໍ່ນະ? ອາເກີກອາລົມບໍ່ດີ ມື້ນີ້ວັນພະເນາະ. ມື້ວານນີ້ວັນສິນໃຫຍ່. ໄປຊິຮູ້ ໝູກ່ອນນີ້ໄດ້ຈັກອັນ? 15 ອັນ. ໄດ້ຫ້າອັນເນາະ 50. ຍ່າງໄປບໍ່? ຄືວ່າຍ່າງໄປ. ຈົນຫຼັງເກັນ. ໜັກຈົນໄດ້ ເຫັນວ່າຄົນບ້ານນ້ອຍນະ ໂອ້ຍ ແຮງຫາບ ຕຶງເກາະ ຕຶງເກາະ ຕຶງເກາະຢູ່. ແຕ່ຄົນບ້ານນ້ອຍນີ້ ແມ່ນະ ເພິ່ນມັກຫາບດອກ. ບໍ່ແມ່ນເອື້ອຍອາຍີເຈົ້າບໍ່ຈັກ? ລາວຫາບໄປ ວ່າ ຂ້ອຍໄປມື້ອື່ນບ້ານນາໂຊກພຸ້ນແຫຼະ. ບ້ານນາບົງ. ປະຫຍັງແງ່ຍາມມື້ໃດ ມື້ໃດເຕີໄດ້ຍັງຕະອັນນັ້ນເດີ ເປັນຫຍັງມື້ນີ້? ປ້າ ກ່ອນມາຕົວນັ້ນລະ ໂດຍ ເຂົາບໍ່ເຂົ້າໄປໃສ? ໄປເຊື່ອກວຍກອຍ ໄປເຊື່ອກວດທອ ປ້າ ເຊື່ອໂຕະໄປຊິຕອກ ຕະບຸນເດືອນລະໂດຍ ໝູສະໝູ. ໄປກັບໃຜ? ປອງແປງ ປອງອານ້ອຍກັນອາຍ. ມາ ມາຕະບຸນຈອມຍັງໂດນ 3 ໂມງແລ້ວເດນີ້. 3 ໂມງພໍດີ ລູກເພິ່ນໄປຫານັ້ນໄປພີ່ນ້ອງ ໄປຫາຂີ້ຕົກ ໄປຫາຂີ້ຕົກ ຫາກະປອມ ຫາຂຽດ ຫາຫຼາຍແນວແທ້ໆ. ລົງຫ້ວຍກໍຫາຂຽດ ຂຶ້ນໂຄກກໍຫາຂີ້ຕົກ ຂຶ້ນໂຄກກໍຫາກະປອມ. ຖືກະໄຟໄປນຳບໍ່ ພໍໄດ້ຈູດ ຈູດຖຽງນາເຂົາເດ້. ບໍ່ໄດ້ຈູດດອກ. ປ້າ ແຕ່ພໍ່ແມ່ພີ່ນ້ອງ ບໍ່ໄດ້ເຫັນສາວພອນດົນແລ້ວ ມື້ນີ້ເພິ່ນໃສ່ ບໍ່ງາມເທົ່າເພິ່ນໃສ່ຊຸດອັນນັ້ນດອກມື້ນະ ເພິ່ນມາແຕ່ງານດອງ. ໂອ້ ເພິ່ນໃສ່ຊຸດອີ່ຫຍັງບໍ່ ຊຸດໄໝນີ້ແຫຼະ. ຄືຊິພໍ່ແມ່ພີ່ນ້ອງຝາກມາແຫຼະ. ເຂົ້າເຮືອນບໍ່ໄດ້. ລັອກໄວ້ແລ້ວກໍໄປເລີຍ. ເຂົ້າທາງໃດ? ເຂົ້າທາງປ່ອງຢ້ຽມ. ໂອ້ຍນະ ສ້າງເປັນກໍປະ. ເພິ່ນເຈິງທຳໄມອັນນັ້ນກະແຈໄປຕຸກ ໄປຫາ. ຕະເຫີມມັນຍັງເປາະດູນ ໃສ່ເລະມັນເປາະບໍ່? ກໍນີ້ເດ້ ເຮືອນນ້ອງຈັນນີ້ເດ້ ຈັນດີນີ້ເດ້. ໄປເບິ່ງລາວດີກວ່າ ຊຸມເຈົ້າຫັ້ນໄດ້ແຫຼະ ໄປຊ່ອຍລາວແດ່. ໂອ້ຍ ເປັນພີ່ສັງເພິ່ນວ່າຍັງບໍ່ຮູ້ກັນຢູ່. ຄືໄປເກາະຜູ້ຫຼັກຜູ້ໃຫຍ່ເນາະ ເພາະວ່າອາຍຸໜູ ອາໄກ ບ່າວນ້ອງວ່າໄປຊ່ອຍລາວແມ່ ແມ່ຈັນດີ ຄືໄປເປັນຜູ້ຫຼັກຜູ້ໃຫຍ່ເນາະ. ຂ້ອຍຜົວນີ້ທຳມະດາຄືກັນ ຄົນທຸກຍາກຄືກັນ ທຸກຍາກປານໝໍ. ເຂົາກໍຍັງບໍ່ມີຊ່ອຍລາວ ໂອ້ຍ ຕາຍແລ້ວຂ້ອຍ. ເຄີຍເຫັນລາວຢູ່ບໍ່ແມ່ຈັນດີ? ນ້ອງຈັນດີ ລູກລາວແຮງບໍ່ເຕັມຜູ້ໜຶ່ງ. ໂດຍ. ໂອ້ຍ ວ່າ ໜູມາມີເລີຍເປັນຫຍັງເຮົາກໍຕະລັງໜູ. ໜູທາງແມ່ບໍ່? ໜູປີໃດກະເລີ. ໂອ້ ແມ່ເຂົາອາມິກນີ້ ໂດຍໄປໄດ້ ໂດຍ ໂດຍກໍພໍຈ້າ. ໂດຍໄດ້ຕົວໝູໂສ ໂດຍໄປໄດ້ຕະບຸນໂລກ ຕາມແຕ່ບໍ່ມີເຮືອນຢູ່. ເຂົ້າປາອາຫານກໍພໍກິນ ພໍມີ. ເພາະບາງເທື່ອມັນກໍຂາດເຂີນໄປເບິດເດ້ ບໍ່ມີ ເຖິງບໍ່ມີເຮືອນກໍແນວຢູ່ແນວກິນກໍຂາດເດ້ບາງເທື່ອ. ມີເຂົ້າຫຼາຍກໍຮອດ ພີ່ນ້ອງກໍຫຼາຍ ຄົນກໍຫຼາຍ ເດັກນ້ອຍກໍຫຼາຍ ແຮງຫຼາຍ ຄືລູກເຈົ້າຫ້າຄົນນີ້ ໂອ້ຍ ເດືອນໜຶ່ງສອບໜຶ່ງຈັກຊິພໍບໍ່ບຸ? ພໍຢູ່ບໍ່? ອັນນັ້ນກໍຍົກແກະ ຍົກສອບ ແກະແຕ່ກະສອບອັນນັ້ນ. ໂອ້ ໄດ້ດູຈ້າ ເກືອບເດືອນຫ້າ ຮອດເດືອນຫ້າພຸ້ນ. ສອງສອບນີ້ ສະແດງວ່າປະຢັດເລີຍຊະ. ບໍ່ປະຢັດຈັ່ງໃດ ລູກໄປຫາຂີ້ຕົກນີ້ ບ່າຍ 3 ນີ້ຍັງບໍ່ໄດ້ກິນເຂົ້າທ່ຽງຢູ່. ຕົກໃຫ້ພີ່ນ້ອງ ໄປແລ້ວ. ບໍ່ ຈັກເວົ້າບໍ່ ເວົ້າອີ່ຫຼີບໍ່ຈັກ. ເມື່ອຍກໍເມື່ອຍຕິ. ຈັ່ງຊັ້ນນະ ຢູ່ນຳກັນນີ້ ໃກ້ໆກັນ. ລາວໄປໃສແລ້ວນະ? ປານນັ້ນເລີຍເນາະ. ຂ້ອຍກໍຫາກໍເຄີຍໄດ້ຍິນ. ເຮືອນອາສອນຢູ່ແຖວໃດ? ທາງໃນພຸ້ນບໍ່? ທາງພຸ້ນດຸອີ່ຫຼີນະ. ໂອ້ຍ ພຸ້ນຫາຟືນມາ ເຮັດຫຍັງເດ້ ກຶກເອີຍ. ສູບຢາບໍ່? ງ່າຍ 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 ໃຫ້ເຮີດ ເຮີດ ເຮີດ. ຕະ ເຮືອນຄົນໂສດ ພີ່ນ້ອງເອີຍ ຢູ່ແບບນີ້ແຫຼະ ເຫງົາ. ໄດ້ເຮືອນແລ້ວຈັກຊິເຮັດອີ່ຫຍັງບໍ່? ບໍ່ຄິດຢາກໄປໃສບໍ່? ໄດ້ເຮືອນແລ້ວ ວ່າຊິໄປ ວ່າຢາກຫາມີເງິນເນາະ. ບັດລູກເຈົ້າເດຊັ້ນ? ລູກຂ້ອຍນ້ອງຂ້ອຍເອົາ ນ້ອງນ້ອງເບັນ. ໂອ້ ນ້ອງຢູ່ນ້ອງເບັນ. ໄປລອງເບິ່ງວຽງຊະກ່ອນ ໄປຫາລາງເທື່ອແລ້ວກ່ຽວເຂົ້າ ລາງເທື່ອເດືອນ 6 ໄປ. ໂອ້ ປີໜ້ານີ້ກ່ຽວເຂົ້າແລ້ວໄປວຽງເລີຍ. ໄປວຽງເລີຍເດີ ໄປເຫັນຂ້ອຍເດີ. ຂ້ອຍຊິຊື້ໂທລະສັບເລີຍ ຖ້າໄປວຽງ. ຊິເອົາໂທລະສັບເລີຍ. ໂດຍ. ປາດ ຊິໂທຫາຜູ້ໃດເນາະ ຄົນແລກ? ຜູ້ໃດກໍໂທ ໂທຫາລູກຂ້ອຍນີ້ແຫຼະ. ໄປວຽງ ຍັງໂທໂທລະສັບໃຜຊິໂທຫັ້ນ. ໄປວຽງເຈົ້າ ໂທນ້ອງນີ້ແຫຼະ. ໂທເບິ່ງຢ້ຽມລູກນີ້ນະ. ນັ່ງລູກຂ້ອຍ ໃຫ້ມີໂທລະສັບໂທຜູ້ບ່າວເຈົ້າ. ໂຢ ໄປຈັ່ງຊັ້ນແຫຼະ ແນວມັນ. ບໍ່ໄດ້ດອກ ຍັງເຮີ ແນວມັນຊິມີແຮງກໍໂທຫາຜູ້ບ່າວແຫຼະເນາະ. ບໍ່ໄດ້. ຕະ ນ້ອງກ່ອນ. ເຮືອນຜູ້ໃດອັນນັ້ນ ຄືເພິ່ນຄືຊິສ້າງ ປ້າ 12 ເສົາ ຮະ? ເຮືອນນັ້ນກໍບໍ່ຢູ່ເນາະ ສ້າງໃໝ່ແລ້ວເນາະ. ໂອ້ຍ ຈະແມ່ນວ່າລວຍເດ້. ຈັກຊິຢູ່ໃສ ເຕັມແລ້ວແຫຼະເຮືອນເຈົ້າ. ໃຫ້ເຂົາຫາເອງແລ້ວ ບັດເຂົາໃຫຍ່. ອ້າຍກຶກມັນນີ້ຮູ້ສຶກວ່າແປກໆ ນະພີ່ນ້ອງ. ແປກໆ ມັນໄປເອີຍ. ອັນນີ້ໃຫ້ແມ່ເຈົ້າວ່າມັນແປກ ອໍ ໝໍຈັກໜ້ອຍເບິ່ງເດີ ໄປຫາຈັກໜ້ອຍກະເຈີກະເຈີນໝໍນ້ອງ. ນັ້ນຈົນຂ້ອຍບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ເຈົ້າລອງເບິ່ງດູ. ຢ່າໃຫ້ລາວຂຶ້ນເນາະ. ໂອ້ ຂ້ອຍຊິມັດເອົາໄວ້ເອີຍ ຈັກໜ້ອຍນີ້ຊິເອົາເຊືອກຊິກ່ອນນີ້. ໄປແລ້ວໂອ້ຍ ໄປຫາເປືອງເງິນເດີ ປິດເງິນໄດ໋ ແມ່ນທຳມະດາເຈົ້າວ່າ. ເອົາ ໄປເພິ່ນນະ ກະສ່ຳນີ້ກັນ ອ້າຍເກີກເພິ່ນແປກໆ ມັນນີ້. ຕະ ເອົາ ໄປເພິ່ນນະ ສາວໂສດກະຢູ່ແບບໂສດຕໍ່ໄປ ມາຢ້ຽມຢາມສາວໂສດ ໄປເພິ່ນນະ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມເລື່ອງລາວຂອງສາວພອນ. ດົນໆ ມາເທື່ອໜຶ່ງ. ຈັບໄວ້ ຈັບໄວ້ ໃຫ້ລາວຂຶ້ນເທິງ. ເອົາຫຍັງ? ໂອ້ ເອົາ ໄປເປັນເນາະ. ເຮືອນຫຼັງໃໝ່ ເຮັດລະຈູດແດ່ ອ້າຍເກີກລາວຢາກວິ່ງ ອ້າຍເກີກລາວຢາກວິ່ງ. ພະຍາຍາມວິ່ງແລ້ວ. ຊາບໍ່ໄດ້ນະ ລາວຈູດ. ຮັກສາອ້າຍກຶກຜູ້ດຽວບໍ່ໄດ້ ຕາຍໂລດເຈົ້າ. ໂບກລຽບຮ້ອຍ ສາບນ້ຳລຽບຮ້ອຍ ເທພື້ນທາງໃນລຽບຮ້ອຍ. ແປັບດຽວເນາະ. ເອົາ ແລ້ວແລ້ວເດ້ນີ້ ແລ້ວແລ້ວບໍ່? ເອົ້າ ແລ້ວເລີຍ. ປ້າດໂທ້ ຄັກອີ່ຫຼີ. ຄັກແຕ່ຫ້ອງນ້ຳ. ສຸດຍອດເລີຍ. ຄູນເທົ່າໃດນີ້? 3 ຄູນ 2. ໂອ້ 3 ຄູນ 2 ງາມເລີຍເນາະ. ເໝາະເຈາະເລີຍ ເໝາະເຈາະພໍດີຄັກເລີຍ. ງາມກວ່າຕົວນັ້ນເນາະ. ງາມກວ່າຂອງແຕ່ງເນາະ. ງາມກວ່າຂອງ ບໍ່ໄດ້ຈັກແມັດ ຈັກແມັດ ສ່ຳກັນ ແຕ່ວ່າມັນຫັກ ມັນເປັນເສົາໄມ້. ມັນກະບໍ່ໄດ້ຫຼ່ຽມເລີຍ. ມັນບໍ່ຢາກຄັກປານໃດ. ແມ່ນຢູ່. ຕົວນີ້ມັນຊິມີລິງລາຍແດ່. ອັນນີ້ ອີກແລ້ວ. ໂຕ ລຽບຮ້ອຍ ພີ່ນ້ອງ ເທພື້ນຫ້ອງນ້ຳນ້ອງມິກ. ທາງເທິງວົງກົບນີ້ສຸດສ່ຳນັ້ນເລີຍບໍ່ ຫຼືກໍ່ຂຶ້ນອີກ? ນັ້ນແຫຼະ. ຕົວນີ້ນະ ຕີໄມ້ນິ້ວເດ້. ເອົາໄມ້ນິ້ວໃສ່ ໃສ່ໄມ້ນິ້ວ ໄມ້ລະແນງ. ເບິດງົບເທົ່າໃດຫ້ອງນ້ຳນີ້ ຄືງາມແທ້? ເບິດຫຼາຍ 15,000. ກາຍໄປຈັກ ຄືຊິກາຍເຈົ້າກວ່າ 20,000 ລະ ຫຼາຍຢູ່ເດ້ ໄມ້ ມີແຕ່ໄມ້ຄັກໆ. ແຕ່ເຂົາເຮັດສັງກະສີເນາະ ເຂົາບໍ່ໄດ້ເກີຍທາງໜ້າ. ເອີຍ ງາມ ງາມ ງາມ. ທັງຫຼອກທັງຫຼັງນີ້ກໍຄັກເລີຍ. ນີ້ ສາມທໍ່ເລີຍພີ່ນ້ອງ. ທາງນີ້ກໍເປັນສ້ວມ. ໂອເຄ ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ອັບເດດສອງຫຼັງ ເຮືອນສາວພອນກັບເຮືອນນ້ອງມິກ ຫ້ອງນ້ຳນ້ອງມິກ ຖືວ່າຈົບລຽບຮ້ອຍ ໃສ່ປະຕູ ໃຊ້ງານໄດ້ ບໍ່ມີບັນຫາເລີຍບາດນີ້. ງາມເລີຍເດ້ຫ້ອງນ້ຳນີ້ ພີ່ນ້ອງ ສົມສ່ວນ ຊ່າງນີ້ເລີ່ມພັດທະນາຂຶ້ນ. ງານແລກບໍ່ປານໃດ ງານທີສອງງາມຂຶ້ນ ງານທີສາມຄັກກວ່ານີ້ອີກ. ດີຂຶ້ນໄປເລື້ອຍໆ ແບບນີ້ຕ້ອງໃຊ້ບໍລິການບ່ອຍໆແຫຼະ. ຕ້ອງໃຊ້ບໍລິການ.